ອົງການໄອຍະການປະຊາຊົນສູງສຸດ ຮ່ວມກັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງນາມບົດບັນທຶກຮ່ວມກັນວ່າດ້ວຍການປະສານງານໃນການດຳເນີນຄະດີອາຊະຍາກຳຕໍ່ກັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສະບັບປັບປຸງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມ ແລະ ລົງນາມຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ແລະ ຜູ້ແທນຈາກພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານສະຫຼຸບຜົນການຈັດຕັ້ງປະຕິບັດບົດບັນທຶກຮ່ວມກັນໃນໄລຍະຜ່ານມາ, ເຊິ່ງໄດ້ມີບົດບາດສຳຄັນໃນການສະໜັບສະໜູນການດຳເນີນຄະດີອາຊະຍາກຳດ້ານປ່າໄມ້, ສັດປ່າ ແລະ ສັດນ້ຳ, ໂດຍສະເພາະແມ່ນຄະດີທີ່ມີຄວາມສັບສົນ, ຄະດີຂະໜາດໃຫຍ່ ແລະ ຄະດີຂ້າມຊາດ ໃຫ້ສາມາດດຳເນີນໄດ້ຢ່າງຖືກຕ້ອງຕາມຂັ້ນຕອນນິຕິກຳ. ການປັບປຸງບົດບັນທຶກຮ່ວມໃນຄັ້ງນີ້ເປັນໄປຕາມຄວາມຈຳເປັນໃນການປັບໃຫ້ສອດຄ່ອງກັບສະພາບການໃໝ່ ແລະ ການປ່ຽນແປງດ້ານນິຕິກຳ, ໂດຍອີງໃສ່ກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024, ກົດໝາຍວ່າດ້ວຍສັດປ່າສະບັບປີ 2023 ແລະ ກົດໝາຍວ່າດ້ວຍສັດນ້ຳ ແລະ ການປະມົງສະບັບປີ 2023. ເນື້ອໃນຂອງບົດບັນທຶກສະບັບປັບປຸງໄດ້ມີການປັບຈາກແປດມາເປັນເກົ້າຂໍ້, ໂດຍການຂະຫຍາຍເຂດການປະສານງານໃຫ້ກວມເອົາການດຳເນີນຄະດີອາຊະຍາກຳດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມທຸກຮູບແບບ, ລວມທັງອາຊະຍາກຳທີ່ມີລັກສະນະການຈັດຕັ້ງ ແລະ ຂ້າມຊາດ, ພ້ອມເພີ່ມກົນໄກແລກປ່ຽນຂໍ້ມູນ, ການຮ່ວມມືກັບເຈົ້າໜ້າທີ່ຕຳຫຼວດ ແລະ ການສະໜັບສະໜູນດ້ານວິຊາການ ແລະ ງົບປະມານຕາມກົດໝາຍກຳນົດ. ການລົງນາມບົດບັນທຶກຮ່ວມສະບັບປັບປຸງຄັ້ງນີ້ ຖືເປັນການສົ່ງເສີມການສ້າງກົນໄກທາງນິຕິກຳ ໃນການບັງຄັບໃຊ້ກົດໝາຍໃຫ້ມີຄວາມເປັນເອກະພາບ, ມີປະສິດທິຜົນ, ໂປ່ງໃສ ແລະ ຍຸຕິທຳ, ອັນຈະປະກອບສ່ວນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂອງລາວໃຫ້ມີຄວາມຍືນຍົງ ແລະ ສອດຄ່ອງກັບພັນທະການຮ່ວມມືລະດັບພາກພື້ນ ແລະ ສາກົນ.